ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ ເຈົ້າຢາກຍໍເຂົ້າບໍ່ເຮືອນເຈົ້າ? ຍໍໃສ? ວ່າຊິຍໍຂະໜາດເຂົ້າບໍ່ ວ່າບໍ່ເອົາໃຫຍ່ປານໃດ ເນາະ ເປັນໄດ້ກໍຢາກໄດ້ ແມ່ນບໍ່? ໂດຍ. ບໍ່ຕ້ອງເອົາໃຫຍ່ສ່ຳນີ້ເນາະ ພີ່ກໍພໍ ກໍ ຄືແບບເລີຍ ແບບນີ້ນະ ມັນໃຫຍ່ໂພດ. ສາມເສົານັ້ນຖິ້ມປະເລີຍ ຢາກໄດ້ສ່ຳນີ້ ກໍຄືແບບເອົາແຕ່ສ່ຳນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາ ປາດໂທ້ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນ ຝົນຕົກລົງມາໄດ້ເທື່ອໜຶ່ງ ພີ່ນ້ອງເອີຍເນາະ. ແຮງພໍສົມຄວນຢູ່ເມື່ອກີ້ນີ້ເນາະ. ເຮົາກໍແວະວຽນມາທາງນ້ອງ ແລະ ນ້ອງແຕງຈິງ ພີ່ນ້ອງເອີຍເນາະ. ເຮືອນຊານລານແປ້ນເພິ່ນກະຍັງຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພິ່ນກະປົກມ້ຽນເນາະ ສັງກະສີເພິ່ນເນາະ ຂຶ້ນສະໜິມແລ້ວແຫຼະ ພີ່ນ້ອງເອີຍ ສັງກະສີກໍໄດ້ ຫຼືວ່າແຜ່ນລູຊິງຫັ້ນແຫຼະເນາະ. ພໍ່ນ້ອງເພິ່ນກໍບໍ່ຄ່ອຍຢູ່ເນາະ ລາວໄປຫາເງິນຕະຫຼອດເລີຍ ພີ່ນ້ອງເອີຍເນາະ. ຄືວ່າໄປສະຫວັນບໍ່ ມື້ນີ້ກໍໄດ້ ບໍ່ຮູ້ວ່າກັບມາຈັກໂມງແຫຼະ ພີ່ນ້ອງເອີຍເນາະ. ໂອ້ ທາງນັ້ນກະແມ່ຕູ້ເພິ່ນອັນນັ້ນຢູ່ ພີ່ນ້ອງເນາະ ຂູດຢາງໂບງຢູ່ເນາະ. ມາຫາທາງນ້ອງແຕງຈິງເພິ່ນກ່ອນເນາະ ຄືຊິພັກຜ່ອນ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີເດີ. ໂອ້ ມັນໄດ້ລູກແລ້ວບໍ່ນີ້? ບໍ່. ຮະ? ຍັງ ຫາກະລ້ຽງປີນີ້. ເອົາ ແມ່ຫົວຊາວບໍ່ນີ້? ໝາເຖິກບໍ່? ໝາເຖິກ. ນັ້ນແຫຼະ ໄປແລ້ວ ໄປແລ້ວໝາແມ່. ໂອ້ ຈັບໄດ້ເສີຍເນາະນີ້ເນາະ. ຄູ່ນີ້ນີ້ເນາະ. ກໍໄດ້ຄົບ 1 ປີບໍ່ນີ້? ຍັງ. ຍັງບໍ່ຮອດບໍ່? ໂດຍ. ປະມານຈັກເດືອນ? 8 ເດືອນ. 8 ເດືອນນະນີ້. ໂດຍ. ໄດ້ແລ້ວ 7 ເດືອນເນາະ. ແພງໝາຄືກັນພີ່ນ້ອງເນາະ. ໝາຫາກະໃຫຍ່ເນາະ ຄິດວ່າ. ໂດຍ. ພີ່ນ້ອງເອີຍເນາະ ຢ່າແຫຼະ ອັນຂູດນັ້ນນະ. ຄືຢ່າໄວແທ້? ມັນມືດແລ້ວ. ມືດແລ້ວ ຢ່າແລ້ວເນາະ. ໂດຍ. ມື້ອື່ນຂູດໃໝ່. ໂດຍ. ພັກຜ່ອນ. ຝົນ ຂີ່ລົດມາຄິດວ່າຊິຕົກແຮງພີ່ນ້ອງເນາະ. ມືດຄຶ້ມມາແບບວ່າ ເຊັດວ່າຝົນຕົກແຮງຄັກວ່າມື້ນີ້. ຕອນແລງຄິດວ່າ ເຈົ້າຄິດວ່າມັນຊິຕົກຢູ່ບໍ່ຕອນແລງນີ້? ຕົກ. ຝົນນີ້ໄດ໋. ໂດຍ. ຄືວ່າຊິກັບມາໜາວອີກບໍ່ຈັກນີ້ເນາະ. ພໍ່ເຈົ້າຍັງບໍ່ໄດ້ມາບໍ່? ໂດຍ ຍັງບໍ່ໄດ້ມາ. ລາວໄປແຕ່ລະເທື່ອຈັກມື້ລາວມາລະ? ສາມມື້. ມື້ອື່ນຢ້ານວັນສຸກລາວເມືອ ມື້ອື່ນລາວມາພີ້ມື້. ເອົາ ໄປເຮັດແນວໃດໄກ່ ຄືແບບລາວເອົາມາຂາຍຢູ່ພີ້ບໍ່? ໂດຍ. ຄິດວ່າຫາຊື້ໃນຕາມໝູ່ບ້ານ ແລ້ວກະຂາຍຢູ່ສະຫວັນເລີຍ? ບໍ່. ບໍ່ແມ່ນນະເນາະ. ໂດຍ. ເນັ້ນເອົາແຕ່ໄກ່ຫຍັງນີ້ນະ? ເອົາແຕ່ໄກ່ຕີນີ້ບໍ່? ຫາກເອົາມາໝົດ. ບໍ່ ໄກ່ແບບວ່າບໍ່ແມ່ນໄກ່ຕີກໍຊື້ບໍ່? ຊື້. ໄກ່ທົ່ວໄປກໍຊື້? ຊື້ໝົດ. ແຕ່ວ່າຄິດວ່າແບບເນັ້ນແຕ່ຊື້ແຕ່ໄກ່ ພວກໄກ່ຕີໄກ່ຫຍັງ ບໍ່ແມ່ນເນາະ? ບໍ່ແມ່ນ. ໜຶ້ງເຂົ້າລຽບຮ້ອຍແລ້ວບໍ່ລະ? ບໍ່ໄດ້ກິນ ໜຶ້ງເຂົ້າ ກິນເຂົ້າເຢັນເອົາ. ກິນເຂົ້າເຢັນນະບໍ່? ໂດຍ. ໂອ້ ຝົນຕົກນີ້ກໍນີ້ແຫຼະນີ້ເນາະ ລຳບາກຕອນນີ້ແຫຼະເນາະນ້ອງເນາະ. ໂດຍ. ສະໜິມ ມື້ໃດເຂົາເຈົ້າມາສົ່ງດິນຈີ່ຊະລະ? ບໍ່ຮູ້. ແຕ່ວ່າສັ່ງໄປແລ້ວບໍ່? ໂດຍ ສັ່ງໄປແລ້ວ. ສັ່ງຢູ່ແຖວໃດ? ຊາຍແດນນີ້ບໍ່? ບໍ່ຮູ້ນຳພໍ່. ບໍ່ຮູ້ວ່າຈັກພັນກ້ອນເນາະ ຊິແລ້ວນີ້ເນາະ. ໂດຍ. ພີ່ນ້ອງເອີຍ ຖ້າອິດບລັອກນີ້ມັນພັດ ມັນອັນນັ້ນແດ່ ອິດບລັອກນະ ມັນໃຫຍ່ແດ່ ພີ່ນ້ອງເອີຍເນາະ. ດິນຈີ່ມັນກໍຊິຂະໜາດ ມັນຊິປະມານນີ້ ປະມານນີ້ ພີ່ນ້ອງເອີຍເນາະ. ຂະໜາດນີ້ແຫຼະ ປະມານຈັກເຊັນ? ປະມານ 15 ເຊັນເນາະ ປະມານນີ້. ໄດ້ບໍ່ 15? ໜ້າຊິໄດ້ ບໍ່ໄດ້ກໍປະມານ 13 ແຫຼະໄປ. ໂອ້ ຫຼາຍແຮງຫຼາຍໄຊນີ້ເນາະ ນ້ອງແຕງຈິງເນາະ. ໂດຍ. ອໍ ອັນນີ້ເຮືອນນີ້ບໍ່ມີໃຜຢູ່ແລ້ວຫຼັງນີ້ເນາະ. ກໍຄືນ້ອງໃຈດີເພິ່ນກໍບໍ່ກ້າມາຢູ່ແລ້ວເນາະ ແຕງຈິງເນາະ. ໂດຍ. ບໍ່ໄດ້ມີຫຍັງຕິຢູ່ໃນນັ້ນ? ບໍ່ມີຫຍັງເລີຍ. ຄືເຫັນເຂົ້າ ບໍ່ແມ່ນເຂົ້າບໍ່? ຫຶ ບໍ່ແມ່ນ. ຫຶ? ເຂົ້າມັນເຂົາເອົາຍ້າຍໄປແລ້ວ. ອໍ ເຂົາຍ້າຍໄປແລ້ວ. ເປັນເຮືອນຮ້າງແລ້ວບັດນີ້ເນາະ. ໂດຍ. ບັດລາວມາພຸ້ນແຫຼະ ລາວກໍມາຢູ່ໃນນີ້ຄືເກົ່າ ພີ່ນ້ອງເອີຍເນາະ. ຄືຊິຢູ່ດົນຢູ່ດອກອ້າຍວ່າເນາະ ເພາະວ່າ ໂດຍ ໄປຢູ່ກັບຜົວນະ ພີ່ນ້ອງເອີຍເນາະ. ນ້ອງໃຈດີເພິ່ນກໍຄືຊິມີແຮງຍາວໆ ພີ່ນ້ອງເອີຍເນາະ ໄດ້ງຽບຫູໄປອີກ ລາວກໍໄດ້ເນາະ. ໂດຍ. ຕອນຢູ່ກັບພໍ່ແມ່ລະເບິ່ງລາວຄືແບບບໍ່ມີຄວາມສຸກນີ້ແຫຼະ ແບບວ່າເສົ້າຈັ່ງໃດບຸ ໜ້າຕາເພິ່ນ. ຕອນນີ້ຄືສະບາຍແລ້ວບັດນີ້ເນາະ. ໂດຍ. ເພິ່ນທີ່ວ່າເພິ່ນໄປຂູດອັນມາກໍເອົາມາໄວ້ຢູ່ນີ້ເນາະລະ. ໂດຍ. ໄວ້ຢູ່ນີ້ພີ່ນ້ອງເອີຍເນາະ. ໄດ້ປີໜຶ່ງແລ້ວບໍ່ ຟືນໂຕນີ້ນະ? ປີໜຶ່ງແລ້ວ. ເວລາເຮົາດັງກໍບໍ່ໄດ້ຜ່າບໍ່? ຜ່າ ຈິງ ໆ ຜ່າ. ຜ່າຄືຊິງ່າຍຢູ່ນີ້ເນາະ. ຍາກໃດ໋. ຮະ? ຍາກ. ເອົ້າ ມັນແຕກບາດນີ້ນະ ຊິຜ່າງ່າຍຢູ່ນະວ່າ. ຕອນຜ່າເປັນອັນນັ້ນ ເປັນສອງອັນນະ ມັນຍາກ ມັນແຂງແມ່ນີ້ນະ. ແຂງບໍ່? ໂດຍ. ຕ້ອງຕັດກ່ອນເນາະ ເອົາເລື່ອຍຕັດ ຫຼືວ່າຈັກສະຕິງຕັດປະມານນີ້ເນາະ ຕັດ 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 ສາມໂດນນະນີ້ເນາະ. ໂດຍ. ດັງບັດນີ້ເນາະ. ນ້ອງເຈົ້າບໍ່ນັ້ນນະ? ນ້ອງນ້ອຍໆນະໄດ໋. ໂດຍ ໝົດສາມຄົນນີ້ເລີຍ. ຮະ? ສາມຄົນນັ້ນເປັນນ້ອງໝົດ. ສາມຄົນນີ້ນະແມ່ນນ້ອງເຈົ້າເບິດເລີຍ? ໂດຍ. ຄືວ່າແຫຼະເນາະ ພໍ່ເພິ່ນກໍອາຍຸຫຼາຍເນາະ. ໂດຍ. ອັນນີ້ຄືລູກສາວກົກ ພີ່ນ້ອງເອີຍເນາະ ອາຍຸ 14 ປີ 14 ປີກໍຍັງນ້ອຍຢູ່ ຍັງເຮັດວຽກອີ່ຫຍັງບໍ່ໄດ້ຫຼາຍ ພີ່ນ້ອງເອີຍເນາະ. ຂີ້ດື້ເດີ ຕາບ່າວພາເມືອຢູ່ບ້ານນຳເດີ ເມືອບໍ່ ເມືອຢູ່ບ້ານນຳຂ້ອຍ? ເຈົ້າດື້ເດີ ຂ້ອຍຊິພາເມືອຢູ່ບ້ານນຳ. ເອົ້າ ອະ ດຶງມາຈູດົງມາແດ່ ຢ່າບອດ ມັກລູກຫຼານ. ອັນນັ້ນຜູ້ຕິດເຈົ້າເນາະ. ໂດຍ. ແລ້ວກໍອັນນັ້ນນ້ອຍສຸດນະເນາະ. ໂດຍ ເປັນຫຼ້າສຸດ. ຊື່ຈັ່ງໃດແດ່ເກາະລະ? ນາງສຸດ ນາງສຸກ ນາງສຸກ. ນາງສຸກ. ໂດຍ. ນາງສຸກ ທ້າວ ທ້າວພອນວິໄລ. ທ້າວພອນວິໄລ. ດາວອອນ. ທ້າວດາວອອນ. ໂດຍ. ນາງແຕງຈິງ. ເສື້ອບ່າວຈັນເອົາໃຫ້ເນາະ. ໂດຍ. ໃສ່ພໍດີເລີຍເນາະ ພີ່ນ້ອງເອີຍເນາະ ພໍດີງາມ ໃສ່ໄປຫຼິ້ນໄປທ່ຽວໄດ້ເລີຍ ພີ່ນ້ອງເອີຍເນາະ. ໄດ້ຈັກຄົນບ່າວຈັນເອົາໃຫ້? ສາມຄົນ. ສາມສາວເລີຍ. ໂດຍ. ໃຈດີໃສ່ພໍດີບໍ່? ພໍດີ. ພໍດີເນາະ. ໂດຍ. ນ້ອງລ້ຽງໃສ່ກໍພໍດີເນາະ. ພໍດີ. ນ້ອງລ້ຽງນະ ອາດຊິໃຫຍ່ໜ້ອຍໜຶ່ງ. ເອົາ ນ້ອງໃຈດີກໍແຮງ ກະໂຕລາວແຮງນ້ອຍກວ່ານ້ອງລ້ຽງບໍ່ແມ່ນຕິ? ຮະ? ໃຜຊິຮູ້ ນ້ອງໃຈດີນະຖືກເສື້ອນະ. ແຕ່ພໍດີງາມບໍ່? ພໍດີງາມ. ມັນມີໄຊ M ກັບໄຊ S ໄຊ L ໄຊ S ນີ້ນ້ອຍສຸດລະ ໄຊ S ໃສ່ພໍດີງາມ. ເບີເທົ່າກັນເລີຍ ສາມຄົນ. ເຈົ້າ ເທົ່າກັນເລີຍບໍ່? ໂດຍ. ເພາະຕອນລາວຜະລິດອອກມາໃໝ່ໆນະ ລາວແຈກໃຫ້ເບິດເລີຍ ບ່າວຈັນໃນທີມງານນະ ເສື້ອບ່າວຈັນ ຂ້ອຍນະໄດ້ແຂນສັ້ນ ຂ້ອຍບໍ່ໄດ້ແຂນ ຖ້າແຂນຍາວມັນນີ້ກໍດີຄືກັນເນາະ. ໂດຍ. ເວລາເຮົາໄປຕາກແດດຕາກຫຍັງກໍນຸ່ງສະບາຍນະ ພີ່ນ້ອງເອີຍເນາະ ມັນບໍ່ໄດ້ຮ້ອນນະ ມັນເຢັນເດ້ເສື້ອນີ້ນະ. ເຮືອນຈຸມເພິ່ນເນາະ ຢູ່ໃກ້ທາງຖະໜົນເລີຍພີ່ນ້ອງເນາະ ຄືແບບພໍກໍໃກ້ຢູ່ເດ້ເນາະ ເນາະ ແຕ່ຈິງເນາະ. ໂດຍ. ເວລາອັນເພິ່ນຂະຫຍາຍທາງຈະເປັນຈັ່ງໃດແຫຼະນີ້ເນາະ ເພິ່ນຂະຫຍາຍຮອດພີ້ແຫຼະນະບ່າວເນາະ. ໂດຍ. ເຮືອນເພິ່ນນີ້ກໍຫ້ອງກວ້າງພໍສົມຄວນ ແບບວ່າຫ້ອງນີ້ນະ ຈາກນີ້ມາພີ້ນີ້ໜ້າຊິ 3 ແມັດປາຍບໍ່ຈັກນີ້ເນາະ ຈາກພີ້ມາພີ້ ໃນຫ້ອງນີ້ກໍປະມານ 2 ແມັດກວ່ານີ້ ແຕ່ພຸ້ນ ເພາະຫຼັງໃຫຍ່ອີ່ຫຼີໃດ໋ ພີ່ນ້ອງເອີຍເນາະ. ຄັນວ່າເຈົ້າໃຫຍ່ນີ້ ເຈົ້າຊິເຮັດທັນບໍ່ ເຈົ້າວ່າ? ແຕ່ຈິງ ບໍ່ຮູ້. ຮະ? ຍັງບໍ່ຮູ້ເລີຍ. ມັນກໍຕ້ອງຢູ່ໃນອັນນັ້ນເນາະ ຕ້ອງເບິ່ງງານເບິ່ງການກ່ອນເນາະ. ໂດຍ. ວ່າງານທີ່ເຮົາເຮັດມັນເປັນຈັ່ງໃດ ມັນຊິໄດ້ເງິນຫຼາຍບໍ່ເນາະ? ເພາະວ່າ 10 ປີນີ້ 10 ປີນີ້ກໍຖືວ່າດົນຢູ່ໃດ໋ ເຮືອນຫຼັງນີ້ເນາະ. ມັນກໍແໜ້ນກວ່າເກົ່າຢູ່ຕິເນາະ ມັນຕາກຝົນເນາະ. ປູນມັນກໍມີວັນເບິດຄຸນນະພາບຄືກັນເດ້. ອັນນີ້ຫຼໍ່ເອົາເອງແມ່ນບໍ່ລະ? ບໍ່ໄດ້ແມ່ນເສົາຊື້ມາບໍ່? ບໍ່ໄດ້ແມ່ນເນາະ. ບໍ່ ຫຼໍ່ເອົາເອງເນາະ. ໂດຍ ກາວເສົານີ້ແມ່ນຊື້ ແຕ່ວ່າໄອ້ນີ້ຊື້ເອົານີ້ ເສົາສ່ຳນີ້ນີ້ ເບິ່ງ ເສົາສຳເລັດຮູບ ແຕ່ຢູ່ເທິງນະ ຖອກປູນໃສ່. ເພື່ອນ້ອງໆຊິໃຫຍ່ອີກເນາະ. ໂດຍ. ສາມຄົນນະພີ່ນ້ອງ ບໍ່ຈັກຫາເງິນລ້ຽງລູກແດ່ເນາະ ລ້ຽງລູກແດ່ ແລ້ວກະຊື້ເຂົ້າກິນແດ່ເນາະ ຫຼາຍໆຢ່າງ. ເຫັນຢູ່ ພໍ່ເຈົ້າ ຂ້ອຍເຫັນໃນຄລິບຄ່າວໆ ແຕ່ວ່າບໍ່ເຄີຍແບບໄດ້ລົມ ເຄີຍສຳພາດລາວດອກ ພີ່ນ້ອງເອີຍເນາະ. ເຫັນມື້ນັ້ນກໍນັ່ງຢູ່ຫັ້ນເນາະ ຢູ່ໃນຄລິບໄປເດ້ມື້ນັ້ນ. ໂດຍ. ອອກຄລິບໄປເດ້ມື້ນັ້ນ ວ່າລືມເລີຍ ທີ່ພໍ່ເຈົ້າອອກນະ. ອອກຄລິບ ຊ່ອງໃຜເນາະ? ຊ່ອງອັນນ່າ ຊ່ອງລຸງເຮີມ. ແມ່ນບໍ່? ຊ່ອງລຸງເຮີມບໍ່? ໂດຍ. ຄືເຈົ້ານີ້ FC ເພິ່ນຊ່ອຍມາຈັກເທື່ອແລ້ວລະ? ຫຼາຍເທື່ອແລ້ວ. ແຕ່ວ່າເພິ່ນຊ່ອຍໃຫ້ເຮັດແບບໃດ? ເລື່ອງການຮຽນບໍ່ ຫຼືແນວໃດ? ເລື່ອງ ການສ້າງບ້ານ. ສ້າງບ້ານ. ໂດຍ. ມື້ນັ້ນນະ 5 ລ້ານນະ ທີ່ວ່າ 5 ລ້ານນີ້ ເຈົ້າກໍເອົາ ຊື້ດິນ ໃຫ້ພໍ່ຊື້ດິນຈີ່. ໂດຍ. ແລ້ວກໍກ່ອນໜ້ານັ້ນນີ້ເດ້ຊະ? ກ່ອນໜ້ານັ້ນມີອີກບໍ່? ບໍ່ມີ. ບໍ່ມີ ມີແຕ່ວ່າ 5 ລ້ານນະບໍ່? ໂດຍ 5 ລ້ານເປັນເງິນຫຼາຍທີ່ສຸດແລ້ວ. ມີແຕ່ 6 ແສນ ຫຼືວ່າ 3 ແສນທີ່ອ້າຍເງິນ ແລ້ວລຸງເຮີມໃຫ້ອີກລ້ານໜຶ່ງ ມື້ທີ່ອ້າຍໃຫ້. ຊ່ວງນ້າບ່າວເຂົ້າມາໃຫ້ຕອນນັ້ນ ກໍຄືແບບເພິ່ນໃຫ້ແບບນ້ອງໄປຊື້ຢູ່ຊື້ກິນດອກນັ້ນນະ. ໂດຍ ໃຫ້ແບບ ແລ້ວແຕ່ນ້ອງເພິ່ນຊິເອົາໄປເຮັດຫຍັງຫັ້ນນະ ພີ່ນ້ອງເອີຍເນາະ. ໂດຍ ແມ່ນ. ຄັນວ່ານ້ອງເພິ່ນຢາກໄດ້ຫຍັງກໍໃຫ້ນ້ອງເພິ່ນຊື້ເອົາຫັ້ນນະ. ຫຼືວ່າແບບເປັນປຶ້ມ ເປັນມິກ ເປັນຊໍກໍໄດ້ເນາະ ເປັນທຶນການສຶກສາເພິ່ນຊະເນາະ. ໂດຍ. ໃຫ້ນ້ອງເຕັງຈິງເພິ່ນ. ແຕ່ວ່າສ່ວນທີ່ວ່າຫຼາຍທີ່ສຸດກໍຄືແບບ 5 ລ້ານ ລ່າສຸດນີ້ເນາະ. ໂດຍ. ກໍເລີຍວ່າຕັດສິນໃຈເອົາໃຫ້ພໍ່ເນາະ. ໂດຍ. ເອົາມາສ້າງເຮືອນຊະເນາະ. ໂດຍ. ກໍ ໂຫ ກໍໄດ້ຫຼາຍເດ້ພີ່ນ້ອງເນາະ. ເຮົາຫານີ້ເງິນ 5 ລ້ານນີ້ຈັກເດືອນ ຈະວ່າເພິ່ນຊິໄດ້ 5 ລ້ານ? ໂອ້ ທາງສະຫວີ ສະບາຍດີເດີສະຫວີເດີ. ໂດຍ ໄດ້ຫຍັງກິນ? ສາລີ. ສາລີເນາະ. ໂດຍ. ໂດຍ ໂດຍ ເອົາ 5 ລ້ານ ສາວຫົວ ສາວຫົວລາວສັ່ງບລັອກປະມານເທົ່າໃດເດ້ ຕອນນັ້ນປະມານເບິດ 7 ລ້ານປາຍ. ດິນບລັອກລາວປະມານ 1000 ກ້ອນ ຖືວ່າລາວກໍໄດ້ຫຼາຍຢູ່ເດ້. ຂອງເຈົ້ານີ້ເງິນ 5 ລ້ານເນາະ. 6 ລ້ານ. ເອີ ເງິນ 6 ລ້ານນີ້ກໍ ໂອ້ ເກືອບ 2,000 ກ້ອນ. ເຕີບໜຶ່ງຢູ່ນະບ່າວະ. ໂດຍ ເກືອບ 2,000 ກ້ອນ. ຄັນເປັນໄປໄດ້ເນາະ ເຮົາກະອັນນັ້ນກ່ອນເນາະ ກໍ່ຂຶ້ນເນາະ. ໂດຍ. ກໍ່ຂຶ້ນແລ້ວກະຫ້ອງໃດຫ້ອງໜຶ່ງນະ ເຮົາກະເອົາມາຢູ່ກ່ອນເນາະ. ໂດຍ. ແບບວ່າກັ້ນໃຫ້ມັນໄດ້ຢູ່ຫັ້ນນະລະ ແລ້ວກະມຸງບັດນີ້ເນາະ. ໂດຍ. ແຕ່ວ່າອັນຊຸມເຈົ້າຢູ່ຫັ້ນມັນກໍຝົນຕົກເດ້ເນາະ. ໂດຍ. ຝົນຕົກ ຫາມເວລາ ມັນຊິຮອດໜ້າຝົນແລ້ວເດ້ນີ້ເນາະ. ໂດຍ. ຢູ່ລຳບາກແລ້ວບັດນີ້ເນາະ. ລຳບາກ. ບໍ່ໄດ້ນະ. ຖ້າຝົນ ມັນຊິຮອດໜ້າຝົນແລ້ວເດ້ນີ້ ເບິດ ເບິ່ງນີ້ ເດືອນ 7 ນີ້ເລີຍ. ຕອນນີ້ເດືອນຫຍັງ? ເດືອນ 4 ລາວເນາະ. ໂດຍ. ສີ່ ຫ້າ ຫົກ ຫ້າ ຍັງອີກປະມານ 2 ເດືອນປາຍພີ່ນ້ອງເອີຍເນາະ 2 ເດືອນ 3 ເດືອນກໍ ຂະໜາດສ່ຳນີ້ມັນຍັງຕົກມາແລ້ວນະນີ້ເນາະ. ມັນຕົກມາແລ້ວກີ້ນີ້ກໍໄດ້ພີ່ນ້ອງເອີຍ ໃຄແນ່ແຕ່ມັນບໍ່ແຮງເນາະ. ຖ້າມັນແຮງນີ້ລຽບຮ້ອຍເລີຍແມ່ນບໍ່? ແຕ່ຈິງ ເຄື່ອງຍັງບໍ່ແຫ້ງຊ້ຳ ຊັກນະ ຊັກແຕ່ເຊົ້ານີ້ຍັງບໍ່ແຫ້ງ. ເພິ່ນວ່າເນາະ ຄັນວ່າໄດ້ອັນນັ້ນເນາະ ພໍ່ເຈົ້າໄດ້ເງິນອັນຈາກການຂາຍໄກ່ຫັ້ນນະ ແຕ່ຈິງ ຈາກການຂາຍໄກ່ໄດ້ຫຼາຍເນາະ ກໍຊື້ອັນນີ້ມາເພີ່ມ ແລ້ວກໍມຸງເນາະ ມຸງໄວ້ເນາະ. ໂດຍ. ແຕ່ວ່າສັງກະສີນີ້ມາພີ້ ສັງກະສີນີ້ຊິລອດຢູ່ບໍ່ເດ້ພີ່ນ້ອງເອີຍເນາະ. ສັງກະສີນີ້ ໝ່ອງນີ້ຫາຍັງໃໝ່ ແຕ່ວ່າ ຍັງໃໝ່ຢູ່ ເຫັນບໍ່ພີ່ນ້ອງເອີຍ ນີ້ ແຕ່ວ່າຢູ່ ຄືຍັງມຸງໄດ້ຢູ່ພີ່ນ້ອງເອີຍເນາະ ຍັງມຸງໄດ້ຢູ່ນີ້ ຕອນນີ້ຍັງມຸງໄດ້ເນາະ. ປະມານເທົ່າໃດກໍລະນີ້ ຈັກແຜ່ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າແຜ່ນ. ເກົ້າແຜ່ນ ແລ້ວກໍໃນນີ້ມີ ມັນຄືມີສັ້ນຍາວບໍ? ນີ້ ໂດຍ ໂດຍ ມີສັ້ນຍາວນຳແຫຼະ. ສັ້ນຍາວ ຄືແບບຕໍ່ນະນີ້ເນາະ. ໂດຍ ຍາວ 10 ສັ້ນບໍ່ຮູ້. ມັນມີຫຼາຍ ມັນມີຫຼາຍແບບ ມັນມີກໍໂຕຕັດໂຕຫຍັງພ້ອມ ເຫັນບໍ່? ນີ້ເຫັນບໍ່? ອໍ ໂດຍ ຫຼາຍຢູ່ ເຕີບ ຍາວ ມຸງໄດ້ຫຼາຍເຕີບນະວ່າເນາະ. ໂດຍ ຍາວນະ 10 ແຜ່ນ. ຍາວ 10 ແຜ່ນ ແຕ່ໂຕສັ້ນນີ້ກໍໜ້າຊິປະມານຫຼັກ 10 ຄືກັນເນາະ. ໂດຍ ໂດຍ ໜ້າຈະຮອດ 10. ໂອ້ ກໍບວກກັນກໍໄດ້ຫຼາຍເຕີບພີ່ນ້ອງ. ຂ້ອຍວ່າຕອນລາວຊື້ນະ ສະແດງວ່າລາວຊິມຸງສອງຊົ່ວນີ້ນະ ຊິມຸງແບບວ່າເອົາປະກົບກັນຫັ້ນນະພີ່ນ້ອງ. ທີ່ຈິງນະ ລູຊິງນະຊື້ ເຮົາຮູ້ວ່າເຮົາຕ້ອງເຮັດໂຄງກ່ອນເນາະ ໂດຍ ໂຄງຫຼັງຄາກ່ອນ ແລ້ວເຮົາກໍມາວັດ ວັດແລ້ວເຮົາກໍຊື້ຍາວມາເລີຍຫັ້ນນະ ຈະບໍ່ໄດ້ຕັດຫຼາຍຕໍ່. ສົມມຸດວ່າຊິເຮັດຊົງໂມເດີນກະ ມັນກໍຕ້ອງທາງນີ້ວັດອີກ ທາງຫຼັງກະວັດເອົາຍາວໄປເລີຍຫັ້ນນະ. ແຕ່ອັນນີ້ລາວຊື້ມາແບບ ເອົາແບບສອງຊົ່ວເນາະຫຼ້າເນາະ. ໂດຍ. ຄືແບບຕັດຕົວຍາວຕົວສັ້ນ. ເຫຼັກນີ້ຈັກໂຕຊັ້ນລະ? ຮອດບໍ່ສາວ? ຮອດຕິສາວເນາະ? ຢ້ານຮອດ. ເຂົ້າສະໜິມໝົດເລີຍ ເຫຼັກອັນ 4 ຄູນ 4 ພີ່ນ້ອງເອີຍເນາະ. ໂຄງຫຼັງຄາ ອັນນີ້ໜ້າຊິເປັນຄານມັນ ຄານພີ່ນ້ອງເນາະ ເຮັດຄານແຫຼະ. ໂຕນີ້ໜ້າຊິເປັນໄມ້ອັນນັ້ນມັນ ໄອ້ເຫຼັກອັນກາດມັນເນາະ. ຊື້ສະສົມໄປເລື້ອຍໆ ນ້ອງແຕ່ງຈິງເປັນສາວພຸ້ນແຫຼະ. ສັກຊີແລ້ວກໍໄດ້ມຸງກັນໜ້ອຍ ມັນແມງກິນມັນ. ຕັດອອກໂຕໃດທີ່ວ່າມັນມຸງບໍ່ໄດ້. ເຂົາບໍ່ໄດ້ຊິລົງມືນີ້. ໂອ້ ຍັງບໍ່ມີເງິນ. ອັນດິນຈີ່ສັ່ງຢູ່ໃສ? ຈັກລາວສັ່ງຢູ່ໃສ ຢູ່ບ້ານດົງ. ເອີ ລາວສັ່ງ ເຂົາວ່າມື້ອື່ນ ເຂົາມາສົ່ງມື້ອື່ນບໍ? ມາພີ້ ມາພີ້ເນາະ. ເຂົາວ່າມື້ອື່ນ. ສົ່ງ ເຈົ້າມາສົ່ງມື້ອື່ນ. ລາວວ່າມາສົ່ງມື້ອື່ນ ລາວວ່າເຂົາບໍ່ໄດ້ຄາວຽກ. ດິນຈີ່ມາແລ້ວຕ້ອງຫາປູນບັດນີ້ເນາະ. ໂດຍ. ຊື້ປູນແລ້ວກໍ່ເອງບັດນີ້. ເຈົ້າແລະ ເຈົ້າແລະກໍ່ກັບແຕ່ງຈິງເນາະ. ບໍ່ໄດ້ ບໍ່ເປັນ. ຮະ? ກໍ່ບໍ່ເປັນ. ກໍ່ບໍ່ເປັນບໍ? ໂດຍ. ຕ້ອງຈ້າງຊ່າງເນາະ. ໂດຍ. ບໍ່ຮູ້ວ່າເພິ່ນຊິເອົາເທົ່າໃດແຫຼະເຮືອນຫຼັງ ພີ່ນ້ອງເນາະ. ແຄ່ນີ້ວ່າ ອັນຈ້າງເຂົາເຈົ້າກໍ່ຫັ້ນນະ ພີ່ນ້ອງ ກໍຕ້ອງເບິ່ງອີກເດ້ເນາະ. ເຮົາວ່າຄັນແນວວ່າມີເງິນນະ ຊຸມເຈົ້າກໍ່ປະມານຫ້ອງໜຶ່ງກ່ອນເນາະ. ໂດຍ. ແບບວ່າພໍໄດ້ຢູ່ເດ້ ເວລາໜ້າຝົນແລ້ວຊຸມເຈົ້າຊິຢູ່ຫັ້ນລຳບາກວ່າ. ໝາກຫົວມັນ ກໍ່ແລ້ວກໍມຸງເອົາ ເນາະ. ເຈີໜ້າຝົນແລ້ວ ມັນຊິຮອດໜ້າຝົນແລ້ວເດ້. ວິດບຸນອັນນັ້ນເດ້. ຫື? ບຸນເດືອນ 6 ນີ້ເດ້. ບຸນເດືອນ 6 ຢູ່ຊາຍແດນ. ໂດຍ ບຸນບັ້ງໄຟເນາະ. ໂດຍ. ມັນກໍຝົນຕົກແລ້ວບັດນີ້ເນາະ. ໂດຍ. ຊາຍແດນນີ້ຄືແບບ ໜ້າຊິເປັນບຸນສຸດທ້າຍຂອງໝູ່ນະພີ່ນ້ອງເອີຍເນາະ. ໂດຍ. ແບບບຸນບັ້ງໄຟ ຫ່າງຈາກບ້ານນ້ອງແຕງຈິງໄປກໍບໍ່ຫຼາຍກິໂລປານໃດດອກພີ່ນ້ອງເອີຍ. ຂີ່ລົດແປັບດຽວກໍຮອດແລ້ວ ບ້ານຊາຍແດນນີ້ໃກ້ໆນີ້ເນາະ. ຊາຍແດນຕິດກັບຫວຽດພີ່ນ້ອງເອີຍເນາະ. ຖ້າເປັນໄປໄດ້ ເຈົ້າຢາກຍໍເຂົ້າບໍ່ເຮືອນເຈົ້າ? ຍໍໃສ? ວ່າຊິຍໍຂະໜາດເຂົ້າບໍ່ ວ່າບໍ່ເອົາໃຫຍ່ປານໃດ ເນາະ. ເປັນໄດ້ກໍຢາກໄດ້. ແມ່ນບໍ່? ໂດຍ. ບໍ່ຕ້ອງເອົາໃຫຍ່ສ່ຳນີ້ເນາະ. ໂດຍ. ສຳລັບໃນຄວາມຄິດຂ້ອຍດອກວ່າພີ່ນ້ອງເອີຍເນາະ ສ່ຳພີ້ກໍພໍ. ກໍຄືແບບນີ້ນະ ມັນໃຫຍ່ໂພດ. ສາມເສົານັ້ນຖິ້ມປະ ປະເລີຍ ຢາກໄດ້ສ່ຳນີ້ ກໍຄືແບບເອົາແຕ່ສ່ຳນີ້ເນາະ. ໂດຍ. ກໍຄືສາມເສົານີ້ເອົາອອກເນາະຫຼ້າເນາະ. ໂດຍ ຄັນເປັນໄດ້ເອົາ ເປັນໄປໄດ້ ເອົາແຕ່ເອົານີ້ຕັດອອກໄປເລີຍ ເອົາແຕ່ສ່ຳນີ້ເນາະ ສ່ຳນີ້ກໍຖືວ່າໃຫຍ່ຢູ່ເດ້ພີ່ນ້ອງ ນີ້ ໃຫຍ່ແຮງເລີຍ ເຈົ້າວ່າບໍ່ແຕງຈິງ ໃຫຍ່ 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 ລາວເບິດກຳລັງແລ້ວເດ້ບາດ ໄປຕໍ່ບໍ່ໄດ້ແລ້ວເນາະ ໄດ້ແຕ່ລ້ຽງລູກລ້ຽງເຕົ້າຫັ້ນແຫຼະ ໃຫຍ່ໄວໆນະ ເນາະພີ່ນ້ອງ ໃຫຍ່ໄວໆກໍຄືເກົ່າແລ້ວເນາະ. ໂດຍ. ອາຍຸຍັງບໍ່ຫຼາຍ ແຕ່ວ່າລ້າງຖ້ວຍລ້າງບ່ວງນີ້ຢູ່ບ້ານເຮົາກໍໄດ້ເນາະ ບໍ່ເປັນຫຍັງເນາະ. ໄດ້. ແຕ່ເລື່ອງຮຽນກໍຢາກຮຽນອີກເນາະ ຢາກຮຽນໃຫ້ມັນຈົບຫັ້ນແຫຼະເນາະ ນັ້ນແຫຼະ ເອົາການສຶກສາກ່ອນເນາະ ເຮັດຈັ່ງໃດ ເພາະວ່ານ້ອງເພິ່ນກໍຢາກຮຽນ ນ້ອງລຽນກໍຢາກຮຽນ ນ້ອງແຕງຈິງນີ້ກໍຢາກຮຽນ ແຕ່ວ່າຍັງມີຜູ້ໜຶ່ງທີ່ວ່າແບບເພິ່ນອາດຊິແບບຖອນໂຕ ແຕ່ວ່າສາວກອງມີວ່າຢາກໃຫ້ຮຽນຕໍ່ວ່າຊັ້ນ ທາງນ້ອງໃຈດີ ແຕ່ວ່າໃຈດີນີ້ຄືແບບເພິ່ນໄປຊ້າກວ່າໝູ່ເນາະ. ໂດຍ. ແຕ່ວ່າເພິ່ນຊິບໍ່ໄດ້ນະພີ່ນ້ອງເນາະ. ແຕ່ແຕງຈິງນີ້ໄປເຮັດວຽກຢູ່ໃສ ຂ້ອຍວ່າຢ້ານໄດ້ເປັນຜູ້ຈັດການຢູ່ ຂ້ອຍວ່າ ເອົາລະ ບໍ່ແລ້ວນະ. ງານຫຍັງກໍທີ່ເຈົ້າວ່າເຈົ້າບໍ່ຢາກເຮັດນະ? ເຮັດກິນ ເຮັດກິນເນາະ ແຕ່ງກິນເນາະ. ໂດຍ. ແຕ່ງກິນນີ້ລາບບໍ່? ແປວ່າບໍ່ມັກບໍ່? ບໍ່ມັກ. ຢູ່ໃນເຮືອນເຈົ້າບໍ່ໄດ້ເຮັດບໍ່ຊະລະ? ບໍ່ໄດ້ເຮັດ ບໍ່ແຊບ. ບໍ່ແຊບ ແມ່ກໍບໍ່ມັກກິນອີກ. ໂດຍ. ແມ່ເປັນຄົນເຮັດ. ຄືບໍ່ເຮັດ ຄືບໍ່ມັກເຮັດກິນ? ມັນບໍ່ແຊບ. ຫັດແຫຼະ ມັນບໍ່ແຊບ. ສົມມຸດວ່າເຈົ້າປົ່ນປາ ເອົາ ສົມມຸດວ່າເຈົ້າບໍ່ໃສ່ປາແດກ ແປ້ງນົວ ເກືອ ມັນກໍບໍ່ແຊບ. ເອົາ ມັນມີຫຼາຍ ແຕ່ກໍບໍ່ແຊບຄືເກົ່າ ຄັນໃສ່. ເຈົ້າເຄີຍເຮັດແລ້ວ? ບໍ່ເຄີຍ. ແລ້ວບໍ່ລອງເຮັດ. ຕອນນີ້ນະ ເຈົ້າຍັງບໍ່ຢາກເຮັດ ບັດໃຫຍ່ພຸ້ນ. ໂດຍ. ບັດໃຫຍ່ເປັນສາວເປັນຫຍັງໄປແລ້ວ ເຈົ້າອາດຊິແບບເຮັດຢູ່ເຮັດກິນໃຫ້ສາມີແບບນີ້ນະ. ໂດຍ. ເນາະ ພີ່ນ້ອງເອີຍເນາະ ເອົາໆໆ ເນາະ ຈັ່ງໃດກະນີ້ແຫຼະ ມາເປັນກຳລັງໃຈໃຫ້ທາງນ້ອງແຕງຈິງເພິ່ນແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ທາງລາວກະເນາະ ຢາກເຮັດເຮືອນເຮັດຊານໃຫ້ພໍ່ແມ່ຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນແລກໆທີ່ເຮົາເຂົ້າມາກະ FC ກໍຄືຊິຮູ້ດີຢູ່ດອກເນາະ ວ່າມັນລຳບາກສ່ຳໃດເນາະ ແບບວ່າເຮົາບໍ່ມີເຮືອນມີຊານຢູ່ຫັ້ນນະ ເວລາຝົນຕົກຟ້າລົງກໍມັນເນາະ ເນາະ ແຕງຈິງເນາະ ມັນປຽກ ມັນເປຍເບິດພີ່ນ້ອງເອີຍ. ລົດໄຟຟ້າເຈົ້າໄປສາກຢູ່ໃສຊະລະ? ບໍ່ໄດ້ໄປສາກເລີຍ. ຮະ? ບໍ່ໄດ້ໄປສາກເລີຍ. ມັນບໍ່ມີໄຟຟ້າແຖວນີ້ເນາະ. ໂດຍ. ສາກກະດົນເດ້ພີ່ນ້ອງ ກວ່າມັນຊິເຕັມ. ລົດໄຟຟ້ານີ້ມັນຕ້ອງມີໄຟຟ້າ. ລົດຈັກຕ້ອງມີນ້ຳມັນ. ລົດຈັກກໍຕ້ອງມີນ້ຳມັນ. ໂດຍ. ແຕ່ນ້ຳມັນນະມັນຫາຊື້ງ່າຍ. ແມ່ນ ນ້ຳມັນມັນຫາຊື້ງ່າຍພີ່ນ້ອງເອີຍເນາະ. ລົດໄຟຟ້ານີ້ ເຈົ້າໄປສາກນຳເຂົາເຈົ້າ ເຈົ້າກໍເວົ້າໃຫ້ເນາະ ເຂົາເຈົ້າກໍ ໃຫ້ເລີຍເນາະ ເພາະວ່າມັນກິນໄຟ. ໂດຍ. ນອກຈາກເຮົາມີໄຟເປັນຂອງຕົວເອງຄັກຢູ່. ສົມມຸດວ່າລົງ ເຂົາເຈົ້າກໍໃຫ້ລົງໝໍ້ແບງບໍ່? ບໍ່ຮູ້. ຄືໄດ້ຍິນສາວກອງມີເວົ້າ ເຂົາເຈົ້າໃຫ້ລົງໝໍ້ແບງວ່າ ຄະແນນວ່າມັນບໍ່ມີນັ້ນເດ້. ມັນມີແຕ່ບ້ານສອງສາມຫຼັງເດ້. ໜ້າຈະລົງໄດ້. ແມ່ນ ກໍຕ້ອງລົງໝໍ້ແບງ ລົງໝໍ້ແບງແບບວ່າ ອັນແປງໄຟເດ້ ເວລາເຮົາຊິດຶງລົງເຮືອນຜູ້ນັ້ນຜູ້ນີ້ເດ້ ມັນຕ້ອງມີຕົວນັ້ນກ່ອນ. ເຮືອນນີ້ມັນຊິມີຢູ່ເຮືອນເຈົ້າ ແລ້ວກໍເຮືອນຫຼັງນັ້ນ ແລ້ວກໍເຮືອນຫຼັງນັ້ນ ແລ້ວກໍບໍ່ໄດ້ມີອີກ ຫາແມ່ນນະ ບໍ່ໄດ້ມີ ແລ້ວກໍເຮືອນຫຼັງນີ້ ເຮືອນຫຼັງນີ້ກໍບໍ່ໄດ້ມີໄຟຄືກັນບໍ່? ບໍ່ຮູ້ເລີຍ ເຂົາເຈົ້າ ບໍ່ມີຄືກັນລະຫວານະບ່າວ? ໜ້າຈະບໍ່ມີ. ບໍ່ມີເນາະ. ມີຫຍັງຢາກຝາກບອກ FC ຢູ່ບໍ່? ຝາກຫຍັງ? ເຈົ້າຫັ້ນແຫຼະ ຢູ່ໃນຄລິບນີ້ ຝາກບອກເພິ່ນຫຍັງແດ່? ຮະ? ຄິດກ່ອນ. ບໍ່ມີອີ່ຫຼີ. ບໍ່ມີບໍ່? ໂດຍ. ຂອບຄຸນເພິ່ນຫັ້ນແຫຼະ ທີ່ເພິ່ນເປັນກຳລັງໃຈໃຫ້. ກໍມີແຫຼະ ມີ ທີ່ມາຮັບຊົມຄລິບ ແລ້ວກໍເປັນກຳລັງໃຈໃຫ້ທາງນ້ອງໆເດ້. ໂດຍ. ເຂົາເຈົ້າ ຄືແບບ ຄົນເຂົາເຈົ້າບໍ່ໄດ້ຮູ້ຈັກ ແຕ່ວ່າເພິ່ນຢາກໃຫ້ມາໃຫ້ກຳລັງໃຈເດ້ ຄືອັນນີ້ແຫຼະ ແບບວ່າມັນກໍເປັນກຳລັງໃຈທີ່ດີໃຫ້ກັນຫັ້ນນະ. ນີ້ແຫຼະ ແບບເວລາຊຸມເຈົ້າເຂົ້າໄປເບິ່ງຄລິບຊຸມນ້າບ່າວແລ້ວ ເຫັນຄອມເມັນມາໃຫ້ກຳລັງໃຈເດີນ້ອງແຕງຈິງ ນູ້ນນີ້ນັ້ນ ສູ້ໆເນາະ. ຊີວິດຄົນເຮົາແຕ່ລະຄົນມັນກໍບໍ່ຄືກັນຫັ້ນນະ ເພິ່ນກໍມາໃຫ້ກຳລັງໃຈນີ້ແຫຼະ. ອັນນີ້ແຫຼະ ນ້າບ່າວຈັ່ງວ່າ ເອົ້າ ຢາກໃຫ້ເຈົ້າຝາກບອກ FC ວ່າ ມີຫຍັງຢາກບອກເພິ່ນບໍ່ວ່າ? ຢາກບອກຢູ່ ວ່າຂອບໃຈເດີທີ່ເຮັດໃຫ້ ຂອບໃຈເດີທີ່ໃຫ້ບອກໃຫ້ສູ້ໆ ແລ້ວກໍມາຮັບຊົມຄລິບ ແລ້ວກໍຍັງບອກວ່າເຂັ້ມແຂງຢູ່. ຂອບໃຈຫຼາຍໆ. ນີ້ແຫຼະ ພີ່ນ້ອງເອີຍເນາະ ເນາະ ສັກວັນໜຶ່ງເນາະ ຖ້ານ້ອງເພິ່ນໃຫຍ່ແລ້ວ ເພິ່ນກະ ເຮືອນຊານລານແປ້ນເພິ່ນກະໜ້າຊິສົມບູນພີ່ນ້ອງເນາະ ໄດ້ໃຫ້ພໍ່ໃຫ້ແມ່ຢູ່ເນາະ. ແມ່ກະອາຍຸຫາກະເທົ່າໃດບຸ? ເກືອບ 30 ແລ້ວ. 30 ເນາະ ຕີໃສ່ 30 ຊະເນາະ. ໂດຍ. ປະມານນັ້ນແຫຼະພີ່ນ້ອງເອີຍເນາະ. ທາງນ້ອງ ໂອ້ຍ ບໍ່ໄດ້ເວົ້ານ້ອງຫວີແລ້ວ ວ່າຊິເວົ້ານ້ອງຫວີ ທາງສາວຫວີພີ່ນ້ອງເອີຍເນາະ ລຸ້ນລາວຄາວດຽວກັບຂ້ອຍນີ້ແຫຼະພີ່ນ້ອງເອີຍເນາະ. ລາວກະໄດ້ ລາວກະຕັ້ງແຕ່ເປັນສາວມາກະ ຈະວ່າຜູ້ດຽວຊ້ຳບໍ່ຈັກ ຈີບຜູ້ບ່າວເນາະ. ພໍ່ເຈົ້າຄົນແລກບໍ່ຈັກເນາະ. ໂອ້ໂຫ ແມ່ນບໍ່? ຖາມບໍ່ ສາວຫວີ ຜົວເຈົ້າ ອັນທີ່ຜູ້ບ່າວນີ້ມາຈີບເຈົ້າຜູ້ດຽວລາວນີ້ບໍ່? ປໍ ແມ່ນບໍ່? ໂອ້ ແລ້ວນະ ຍັງບໍ່ເກີດຊ້ຳຕອນນັ້ນ. ຄົນແລກເລີຍບໍ່? ຫຼາຍຄົນຢູ່ໄປຫຼິ້ນ ແຕ່ວ່າ ມີຫຼາຍຄົນຢູ່ເນາະ ແຕ່ຖືກໃຈອັນພໍ່ນ້ອງແຕງຈິງເນາະ. ລາວກໍມີຫຼາຍຄົນມາຈີບຢູ່ລະພີ່ນ້ອງເນາະ ແຕ່ວ່າຕັດສິນໃຈມາຮ່ວມຊີວິດເນາະ ໃຊ້ຊີວິດຄູ່ກັບພໍ່ນ້ອງແຕງຈິງພີ່ນ້ອງເນາະ. ຄົນເຮົາເນື້ອຄູ່ກັນແລ້ວບໍ່ແຄ້ວກັນດອກເນາະ. ເອົາ ສຳລັບຄລິບນີ້ເຮົາກໍຂໍໂຕລ່ຳລາແລ້ວພີ່ນ້ອງເອີຍເນາະ. ໄປພົບໄປພໍ້ກັນມື້ອື່ນເນາະ. ດຽວເຂົ້າມາຫາທາງນ້ອງໆເພິ່ນໃໝ່. ມື້ອື່ນໄປໂຮງຮຽນຢູ່ບໍ່ລະ? ບໍ່ຮູ້ນຳນ້ອງລຽງຄືກັນ ນ້ອງລຽງວ່າບໍ່ໄດ້ໄປຮຽນ. ບໍ່ໄດ້ໄປບໍ່? ໂດຍ. ໃນຄູພັກມີດອງບໍ່? ອໍ ໂອເຄ ໂອເຄ ໂອເຄຊະ ມື້ອື່ນພໍ້ກັນຊະເນາະ. ໂດຍ. ເອົາ ຢູ່ດີມີແຮງພໍ່ແມ່ພີ່ນ້ອງເນາະ. ຂອບຄຸນຫຼາຍໆ ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ເອົາ ເຮົາກັບນ້ອງແຕງຈິງຂໍໂຕແລ້ວ. ສະບາຍດີລະ ໄປລະ. ສະບາຍດີ.